ມື້ນີ້ມີເມນູມາຝາກມາຕ້ອນພໍ່ແມ່ພີ່ນ້ອງ ແກງໄກ່ໃສ່ໜໍ່ໄມ້. ມາພີ່ນ້ອງ ຮ້ອນໆເລີຍ ຂໍອະນຸຍາດເດີ ເອົາໝໍ້ມາເດີ ມານຳກັນເດີພີ່ນ້ອງ ທຸກຜູ້ທຸກຄົນ. ໂອ້ ອະລັງການງານສ້າງ ແຊບໆເລີຍພີ່ນ້ອງເອີຍ ມື້ນີ້. ໂອ້ໂຫ ນ້ຳຈັກໜ້ອຍ. ໂອ້ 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 ຫຼົ່ນ ຫຼົ່ນ ຫຼົ່ນ. ເຮົາມາເລີ່ມກັນເລີຍເດີ ມາ ຝັ່ງລາວຝັ່ງໄທເດີ ມາກິນເຫຼົ້າ ມາກິນເຂົ້າກິນນ້ຳ ກິນເຂົ້າກິນປານຳບ່າວລາວເດີ ທຸກຜູ້ທຸກຄົນ. ກ່ອນອື່ນຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈທຳຄລິບອີກຕໍ່ໄປເດີ ພໍ່ແມ່ພີ່ນ້ອງເອີຍ ທັງລາວທັງໄທ. ຂໍອະນຸຍາດບາກຄັນນຳ ເວົ້າໄປນ້ຳລາຍກະເຫີຍແລ້ວນີ້. ມາ ກິນເຂົ້ານຳກັນເດີ ພໍ່ແມ່ພີ່ນ້ອງ ມາ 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 ທຸກຜູ້ທຸກຄົນ. ແກງໜໍ່ໄມ້ໃສ່ໄກ່ ລົງມືເດີ. ໄກ່ໄຂ່ພີ່ນ້ອງ ໄກ່ໄຂ່. ກຳລັງເປັນໜ່ວຍນ້ອຍໆຢູ່ເລີຍ. ມັນຕາຍ ເລີຍມາທຳກັບເຂົ້າກິນໄດ້. ແຊບ ແຊບເລີຍພີ່ນ້ອງ ມັນ ຫອມ. ຂ່າອ່ອນ ຂ່າອ່ອນໃສ່ນຳ ຂ່າອ່ອນ. ຂ່າກໍໄປຊື້ໄດ້ແຫຼະພີ່ນ້ອງເອີຍ ປູກເອົາ ຫົວຕະໄຄປູກເອົາ. ຊ່ວງນີ້ປະຢັດເງິນປະຢັດທອງ ເສດຖະກິດແຮ່ງບໍ່ດີພີ່ນ້ອງເອີຍ. ອາຫານການກິນກະແບບບ້ານໆເຮົາແຫຼະ ໜໍ່ໄມ້ ແຈ່ວກົບແຈ່ວຂຽດ ເດີພີ່ນ້ອງ. ເສດຖະກິດດີໆ ຈັ່ງກິນຂອງແຊບເດີທຸກຄົນເດີ. ພີ່ນ້ອງ ຫ່ວງໄຂ່ມັນນີ້ ຫ່ວງໄຂ່. ມັນ ຄັກໆ. ເອົ້າ ພີ່ນ້ອງ ມາຮອດນີ້ ເວລາພັດມາໄຫຼ ພີ່ນ້ອງເອີຍ. ເອົາ ພໍສ່ຳນີ້ເນາະ ພໍຫອມປາກຫອມຄໍ. ຄລິບໜ້າຊິມີຫຍັງ ດຽວມາເບິ່ງກັນວ່າເມນູຫຍັງຄລິບໜ້າ. ຄລິບນີ້ແກງໜໍ່ໄມ້ໃສ່ໄກ່. ຝາກກົດໄລ ກົດແຊ ກົດຕິດຕາມແດ່ເດີ ພໍ່ແມ່ພີ່ນ້ອງທັງລາວທັງໄທ ທັງໃສກະຊ່າງ. ມາພົບມາພໍ້ເຫັນຄລິບຜູ້ຂ້າ ເບິ່ງໃຫ້ຜູ້ຂ້າແດ່ເດີ ຕິດຕາມໃຫ້ຜູ້ຂ້າແດ່ເດີ. ສຸດທ້າຍ ອຳລາພາຈາກພໍ່ແມ່ພີ່ນ້ອງໄປພຽງເທົ່ານີ້. ກາບຄຳວ່າ ສະບາຍດີ ສະຫວັດດີຄັບ ທຸກຜູ້ທຸກຄົນຄັບ. ບາຍບາຍ ຄລິບໜ້າເຈີກັນໃໝ່ຄັບ.